ໂອເຄ ສະບາຍດີທຸກຄົນ. ມື້ນີ້ມີກິດຈະກຳມາແນະນຳທຸກຄົນ ແຂ່ງເທຣດເດໂມພິຊິດເງິນລາງວັນແທ້ຂອງ XM ນະທຸກຄົນນະ. ມື້ນີ້ຂ້ອຍກໍໄດ້ເປີດບັນຊີເປັນທີ່ຮຽບຮ້ອຍແລ້ວ ໜຶ່ງບັນຊີເນາະ ບໍ່ໄດ້ເປີດຫຼາຍ ໜຶ່ງບັນຊີ. ແຂ່ງມ່ວນໆນະທຸກຄົນ ບໍ່ໄດ້ຫວັງວ່າຊິຕິດທັອບນຳເຂົາດອກ. ອັນນີ້ກໍໄດ້ບາຍທອງຄຳໄປທີ່ຮຽບຮ້ອຍແລ້ວ ເຂົ້າໄປທີ່ M5 ນະທຸກຄົນນະ. ແຕ່ວ່າເຮົາມາຊ້າໂພດເວີຍ ທອງຄຳມັນໄປແລ້ວ ມັນຢູ່ເຄິ່ງໆກາງໆແລ້ວ ຈັກມັນຊິຂຶ້ນຫຼືມັນຊິລົງ ບໍ່ສົນລະ ຈັ່ງວ່າກູບາຍໄປລະ. ໂອເຄ ມື້ນີ້ເຮົາຈະມາສອນວິທີແຂ່ງເທຣດນະທຸກຄົນ. ຫຼັກໆ ກັບມາເທຣດນີ້ກ່ອນ ກັບມາ ກັບມາ. ຕົວໃດວະ ລືມ. ມັນບອກໃຫ້ພື້ນທີ່ເລື່ອງກໍເລີຍ ດຽວໆ ອອກຈາກລະບົບກ່ອນນະ. ໂອເຄ ກໍປະມານນີ້ທຸກຄົນ ເຂົ້າລັອກອິນເຂົ້າໄປກ່ອນ. ຫຼັກໆທຸກຄົນຕ້ອງ ຖ້າຜູ້ໃດບໍ່ມີບັນຊີ XM ຫຼືວ່າ ເຮົາຕ້ອງສະໝັກບັນຊີ XM ກ່ອນເນາະທຸກຄົນນະ. ສະໝັກບັນຊີ XM ປຶບ ແລ້ວໃຫ້ທຸກຄົນຢືນຢັນຕົວຕົນເນາະ. ຖ້າຢືນຢັນຕົວຕົນຜ່ານແລ້ວ ມັນຈະຂຶ້ນໄປແບບນີ້ທຸກຄົນນະ ຢືນຢັນຕົວຕົນແລ້ວຊີ້ນະ ປະມານນີ້ແຫຼະ. ກະຫຼັງຈາກນັ້ນໃຫ້ທຸກຄົນມາທີ່ການແຂ່ງເທຣດເນາະທຸກຄົນນະ. ນີ້ການແຂ່ງຂັນ ກົດມາທີ່ນີ້ປຶບ ຫຼັງຈາກນັ້ນໃຫ້ກົດມາທີ່ ດຽວອະທິບາຍໃຫ້ຟັງກ່ອນ. ມັນຈະມີສອງປະເພດເນາະທຸກຄົນ ບັນຊີຈິງກັບບັນຊີທົດລອງທຸກຄົນ. ເຮົາມາທີ່ບັນຊີທົດລອງ ສ່ວນບັນຊີຈິງນີ້ ເຮົາຕ້ອງມີເງິນ 100 ຫຼຽນນະທຸກຄົນນະ ຈຶ່ງສາມາດເຂົ້າຮ່ວມໄດ້. ແຕ່ວ່າເຮົາຈະມາແຂ່ງບັນຊີທົດລອງນະທຸກຄົນນະ ບັນຊີເດໂມນັ້ນເອງນະທຸກຄົນ. ໄລຍະເວລາໃນການແຂ່ງກໍມີປະມານ 6 ວັນວ່າຊັ້ນ ມັນຂຽນບອກ 6 ວັນຢູ່ນີ້ ກໍໜ້າຈະປະມານນັ້ນຕິບໍ. ໂອເຄ ມາທີ່ນີ້ປຶບ ແລ້ວກົດມາທີ່ເດໂມຕົວນີ້ທຸກຄົນ ນີ້ ກົດມາທີ່ເດໂມເອເຣຍ ປະມານນີ້. ຕົວນີ້ຈະເປັນລະຫັດຫ້ອງນະທຸກຄົນ ນີ້ 8ZFTA ກົດມາທີ່ນີ້ທຸກຄົນນະ ເດໂມເອເຣຍ ກົດນີ້ປຶບ ມັນຈະເຂົ້າມາໜ້ານີ້ເລີຍທຸກຄົນ. ຫຼັງຈາກນັ້ນກໍໃຫ້ທຸກຄົນເປີດບັນຊີເລີຍທຸກຄົນນະ. ແຕ່ວ່າຕົວນີ້ຂ້ອຍເປີດຮຽບຮ້ອຍແລ້ວເດ້. ດຽວກັບໄປກ່ອນ. ຕົວນີ້ເດ້ ໃຫ້ທຸກຄົນຈອຍເດໂມເລີຍທຸກຄົນເນາະ. ດຽວຈະອະທິບາຍໃຫ້ຟັງນະ. ບັນຊີໜຶ່ງມັນສາມາດໃຊ້ໄດ້ຜູ້ດຽວຕິບໍ ບໍ່ແນ່ໃຈ. ລາງວັນເງິນສົດສຳລັບ 50 ອັນດັບສູງສຸດວ່າຊັ້ນ. ບໍ່ເຂົ້າໃຈເວີຍອັນນີ້ ເວົ້າຕົງໆ ອັນນີ້ກໍຫາກໍເລີ່ມແຂ່ງຂັນຊື່ໆ. ອັນນີ້ຈະເປັນເງິນລາງວັນເນາະທຸກຄົນນະ. ຕິດທັອບ 50 ຂຶ້ນໄປຈະໄດ້ຮັບລາງວັນ 50 ຫຼຽນນະທຸກຄົນ 50 ຫຼຽນ. ລາງວັນທີໜຶ່ງນີ້ 1500 ຫຼຽນ, ລາງວັນທີສອງນີ້ 1000 ຫຼຽນ, ລາງວັນທີສາມນີ້ 750 ຫຼຽນເນາະທຸກຄົນ ປະມານນີ້. ໃຫ້ທຸກຄົນຈອຍມາທີ່ເດໂມນະທຸກຄົນ ຈອຍນີ້ປຶບ ແລ້ວໃຫ້ທຸກຄົນສ້າງລະຫັດຜ່ານເນາະທຸກຄົນ. ລະຫັດຜ່ານກໍແນະນຳໃຫ້ເປັນໂຕພິມໃຫຍ່ກ່ອນ ໂຕພາສາອັງກິດ ແລ້ວກໍຕາມດ້ວຍຕົວເລກ ບົນໄລຍະ ແລ້ວກໍໂຕພິມນ້ອຍ ໂຕພາສາອັງກິດ ໂຕພິມນ້ອຍ ແລ້ວກໍຕາມດ້ວຍເຄື່ອງໝາຍເລກບວກ ເລກລົບ ເລກຄູນ ເລກຫານ ເລກຈ້ຳ ເລກຈຸດ ກໍວ່າກັນໄປ. ຫຼັງຈາກນັ້ນໃຫ້ຈົດຕົວນີ້ທຸກຄົນນະ ຕິກເຂົ້າຕົວນີ້ປຶບ ແລ້ວກໍກົດບັນທຶກ. ແຕ່ວ່າຕົວນີ້ຂ້ອຍໄດ້ສະໝັກເປັນທີ່ຮຽບຮ້ອຍແລ້ວ. ຫຼັງຈາກນັ້ນເຮົາກໍຈະໄດ້ເດໂມມາ. ໂຊຊຽວ ແຂ່ງເທຣດ ຕົວນີ້ ນີ້ຂອງຂ້ອຍຕົວນີ້. ຫຼັງຈາກນັ້ນໃຫ້ທຸກຄົນ ແລ້ວມັນຈະຂຶ້ນໜ້າຕົວນີ້ປຶບ ແລ້ວມັນຈະລີໃຫ້ເຮົາບາດໜຶ່ງນະທຸກຄົນ. ຫຼັງຈາກນັ້ນໃຫ້ກົດເຂົ້າມານີ້ປຶບ ມັນຈະໂຊຕົວນີ້ໝົດເລີຍ. ມັນຈະໂຊວ່າ 1000 ຫຼຽນນະທຸກຄົນ. ເງິນຕົ້ນໃນການເທຣດ 1000 ຫຼຽນ. ເດໂມນະທຸກຄົນ ບັນຊີເດໂມ. ສ່ວນຕົວນີ້ຈະເປັນເຊີເວີຂອງເຮົານະທຸກຄົນ MT5 ເຊີເວີເລກ 6 ນະທຸກຄົນ. ເຊີເວີນີ້ຄືກັນໝົດເລີຍທຸກຄົນ. ຕົວນີ້ຈະເປັນ ID ເຮົາ ເລເວີເຣຈນີ້ 1 ຕໍ່ 100 ນະທຸກຄົນ ປະມານນີ້. ໄລຍະເວລາໃນການແຂ່ງເທຣດມີແຕ່ 6 ວັນນະທຸກຄົນ ຈຳເອົາໄວ້ວ່າ 6 ວັນ. ສ່ວນການແຂ່ງເທຣດມັນສະຕັອບເອົາຢູ່ທີ່ປະມານ 20% ທຸກຄົນ 20% ຂອງເງິນທຶນ. ກໍລອງມາອ່ານເບິ່ງຢູ່ນີ້ 1000 ຫຼຽນກັບ 20% ກໍປະມານ 200 ຫຼຽນທຸກຄົນ ປະມານນີ້. ຫຼັກໆທຸກຄົນເທຣດທຳອິດນີ້ຢ່າໃຫ້ມັນຕິດລົບນະທຸກຄົນ. ຖ້າຕິດລົບກວ່າ 20% ນີ້ ແປວ່າ ແປວ່າ ID ໂຕນັ້ນບໍ່ມີສິດໃນການເຂົ້າຮ່ວມທັອບລະ ທັອບຂອງ ທັອບອັນນັ້ນຫັ້ນແຫຼະ ທັອບລາງວັນຫັ້ນແຫຼະ. ກໍມີປະມານນີ້ທຸກຄົນ ໃຫ້ກັອບປີ້ເລກໂຕນີ້ໄປໃສ່ MT5 ໄດ້ເລີຍທຸກຄົນນະ. ເບິ່ງເຊີເວີໃຫ້ດີ MT5 ທຸກຄົນ ເດໂມ. ຈາກນັ້ນກໍໃສ່ລະຫັດຜ່ານທີ່ເຮົາສະໝັກເມື່ອກີ້ນີ້ ແລ້ວກໍແຂ່ງເທຣດໄດ້ເລີຍທຸກຄົນນະ. ປະມານນີ້ເລີຍທຸກຄົນ. ອັນທີ່ຈິງຂ້ອຍອັດສອງເທື່ອແລ້ວວິດີໂອ ເມື່ອກີ້ນີ້ລືມໄປອັດສຽງ ໂອ້ໂຫ ບໍ່ໄດ້ອັດວິດີໂອ ແມ່ງເລີຍເສຍເວລາຊິບຫາຍ. ໂອເຄ ກໍປະມານນີ້ທຸກຄົນ ໄປກົດໄລກົດຕິດຕາມ ມາລອງເບິ່ງຝີມືຢ່າງ ຮ້ອນວິຊາເວີຍ ຮຽນມາຫຼາຍຮ້ອນວິຊາ ລອງເບິ່ງມັນຈະເປັນຈັ່ງໃດນະ. ແຂ່ງມ່ວນໆນະທຸກຄົນ ຢ່າໄປຊີຣຽສ. ຖ້າໝົດຮອບນີ້ ຮອບໜ້າກໍຕໍ່ໃໝ່ ອາທິດໜ້າກໍຈະເລີ່ມໃໝ່ຄືກັນ ທຸກໆວັນຄານມັນເລີ່ມໃໝ່ສະເໝີ. ແຕ່ວ່າທຸກຄົນຢ່າໄປເບິ່ງໂຕນີ້ນະທຸກຄົນນະ ໄອ້ພວກນີ້ນະ ໄອ້ພວກຫ່ານີ້ຈັກມັນເຮັດຈັ່ງໃດຂອງມັນ. ໂອ້ ໂທ ຫາກໍເປີດເມື່ອກີ້ນີ້ ຕະຫຼາດ ມັນຟາດໄປ 4-5 ພັນຫຼຽນລະ. ອັນນີ້ມັນໂຫດເກີນລະ ໄອ້ພວກນີ້. ສິນຊັບໃນການຄົນທີ່ເທຣດຫຼາຍທີ່ສຸດນະປັດຈຸບັນນີ້ກໍມີທອງຄຳ ມີນ້ຳມັນ ມີ ນະປັດຈຸບັນນີ້ຕະຫຼາດສະຫະລັດອາເມລິການະທຸກຄົນ ນີ້ NASDAQ ນັ້ນເອງ. ກາງຄືນນີ້ເຂົາເຈົ້າເທຣດ NASDAQ ຫຼາຍຄົນ ສ່ວນຫຼາຍເຂົາເຈົ້າເທຣດ NASDAQ ກັນ ໃນພວກຕ່າງປະເທດ ກໍລອງໄປເທຣດເບິ່ງ US 100 US 30 US 500 ກໍວ່າກັນໄປ. ປະມານນີ້ແຫຼະທຸກຄົນ. ໂອເຄ ຜູ້ໃດບໍ່ເຂົ້າໃຈສ່ວນໃດກໍທັກມານະທຸກຄົນນະ. ຜູ້ໃດທີ່ບໍ່ມີລິງສະໝັກກໍສະໝັກໃຕ້ລິງຂ້ອຍກໍໄດ້. ຢ່າລືມວ່າ XM ເນີ້ຍມັນມີຂໍ້ດີຫຼາຍຢ່າງທຸກຄົນນະ ສະເປດກໍຕ່ຳ ມີໂບນັດ 20% ແລ້ວກໍໂບນັດ 100% 500 ຫຼຽນທຸກຄົນ. ໂບນັດ 20% ມີ 10,000 ຫຼຽນນະ ຖືວ່າຫຼາຍໆໆ ປະມານນີ້.